ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມາ ມື້ນີ້ມາກິນຕຳບັກຫຸ່ງນຳບ່າວເປັນໃສ່ກຸ້ງສົດເດີ. ມາພີ່ນ້ອງມາ ຕຳບັກຫຸ່ງກຸ້ງສົດເນາະ. ນີ້ ນີ້ເລີຍພີ່ນ້ອງເອີຍ. ຜັກແກ້ມກໍຊິເປັນຕົ້ນຫອມພີ່ນ້ອງ ຕົ້ນຫອມເກົ່າແຕ່ມື້ນັ້ນແຫຼະ. ເບິ່ງ ສົດຄຳໃຫຍ່ກ່ອນນະ ພີ່ນ້ອງໄດ້ເບິ່ງນີ້. ນີ້ ຄຳໂຕໆເລີຍ. ເນາະ ໝາກຫຸ່ງ ຫຼືວ່າໝາກລະກໍ ກັບໝາກລະກໍເຮີມ ພີ່ນ້ອງເອີຍ. ຫວານຈ້ອຍໆ. ຕຳໃສ່ໝາກພິກດິບເນາະພີ່ນ້ອງ ເພາະວ່າພິກສຸກມັນກໍເລີຍ ສີສັນມັນກໍເລີຍບໍ່ຄ່ອຍງາມເລີຍພີ່ນ້ອງເອີຍ ເພາະວ່າມັນບໍ່ມີພິກຫາວ ພິກແຫ້ງເນາະພີ່ນ້ອງ. ບ່າວເປມລືມຊື້ພິກແຫ້ງມາ ເລີຍວ່າໃສ່ພິກສົດເນາະ. ຄືຍ້ອນເດືອງໆເດ້ ຄອມບໍ່ຈັກບາດ. ແຄ້ນພີ່ນ້ອງ. ເບິ່ງ ບໍ່ຄ່ອຍນັ້ນປານໃດ ມັນບໍ່ເຂົ້າກັນ. ເບິ່ງພີ່ນ້ອງ ນ້ຳມັນຢູ່ລ່າງ ເຮັດໃຫ້ພີ່ນ້ອງໄດ້ເຫັນນຳກັນເນາະພີ່ນ້ອງ. ຍຸບເລີຍ. ເບິ່ງ ສົດຄຳໃຫຍ່ໆກ່ອນພີ່ນ້ອງ. ອ້າວ ເຜັດພີ່ນ້ອງເອີຍ ພິກສົດມັນກໍເຜັດນະ. ໝາກຫຸ່ງເພີ່ມ. ໂຄດຄັກເລີຍພີ່ນ້ອງເອີຍ ໝາກຫຸ່ງຫວານໆ ກັບກຸ້ງສົດໆ. ໜ້າກ່ອນພີ່ນ້ອງ ຊິເອົາມາເຮັດກຸ້ງສົດໆ ຈິ້ມກັບນ້ຳຈິ້ມຊີຟູດນະພີ່ນ້ອງ ຄືຊິເຂົ້າກັນຄັກ. ມາຄັບ ແຈ່ວ ຊື້ກຸ້ງແມ່ນ້ຳມາຈຸກັບນ້ຳຈິ້ມຊີຟູດພີ່ນ້ອງ ຄືຊິເຂົ້າກັນຄັກເນາະ. ດຽວບ່າວເປ້ມຊິເບິ່ງວິທີເຮັດແຈ່ວຊີຟູດເນາະພີ່ນ້ອງເອີຍ ຮ້ອງກໍບໍ່ຢາກຖືກເລີຍ. ແຈ່ວຄັກ ແຊບໆເນາະພີ່ນ້ອງ. ຳນັ້ນພ້ອມ. ຢຳ ຢຳເລີຍ. ເຜັດພີ່ນ້ອງ ກິນນ້ຳເນາະ. ອ້າວ ຈົບຄລິບສ່ຳນີ້ແຫຼະພີ່ນ້ອງ ເບິດປານໃດວ່າອີ່ມ ອີ່ມກ່ອນ. ກ່ອນອື່ນ ບ່າວເປມກໍຝາກກົດໄລກົດແຊ ຝາກກົດຕິດຕາມແດ່ເດີທຸກຄົນ ແລ້ວກໍກົດກະລິ່ງເພື່ອການແຈ້ງເຕືອນເນາະ ຊິໃຫ້ຮັບຊົມຄລິບບ່າວເປມຕໍ່ໄປເນາະທຸກຄົນ. ສະບາຍດີທຸກຄົນ.